ໜຸ່ມລາວທີ່ຮ່ວມພາລະກິດຄົນຕິດຢູ່ໃນຖ້ຳ ຮ່ວມກັບທີມກູ້ໄພໄທ ສູ້ເພື່ອຊີວິດຄົນຕິດຢູ່ໃນຖ້ຳ ຮ່າງກາຍອ່ອນເພຍຈົນໄດ້ປະຖົມພະຍາບານສຸກເສີນ. ວັນທີ 27 ພຶດສະພາ 2026 ຜູ້ໃຊ້ເຟສບຸກຊື່ ມະນັດ ເຄອາດມົງຄົນ ເຊິ່ງເປັນໜຶ່ງໃນທີມກູ້ໄພຈາກປະເທດໄທ ໄດ້ໂພສຮູບພາບຂອງຊາຍໜຸ່ມຄົນລາວຄົນໜຶ່ງ ທີ່ຮ່ວມປະຕິບັດພາລະກິດຄົ້ນຫາຜູ້ຕິດຢູ່ໃນຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ມະນັດ ເຄອາດມົງຄົນ ໄດ້ໂພສພາບ ແລະ ລະບຸຂໍ້ຄວາມວ່າ ຮີໂຣຂອງພາລະກິດນີ້ບໍ່ໄດ້ມີແຕ່ທີມຂອງພວກຂ້ອຍ, ທີມຕຸ່ນ ເຊິ່ງເປັນນາມເອີ້ນທີ່ຂ້ອຍຕັ້ງໃຫ້ທີມລຳລຽງ ແລະ ນຳທາງ. ອີກໜຶ່ງຄົນທີ່ຂ້ອຍຢາກເວົ້າເຖິງຄືນ້ອງຕ່າຍ, ຊາຍໜຸ່ມຊາວບ້ານຢູ່ເມືອງລ່ອງແຈ້ງ, ຄົນທີ່ອາສາເປັນບັດດີ້, ຄູ່ຫູນຳທາງເຂົ້າຖ້ຳຕັ້ງແຕ່ມື້ທຳອິດຂອງພາລະກິດ. ຕະຫຼອດຫຼາຍມື້ທີ່ຜ່ານມາ, ນ້ອງຊ່ວຍລຳລຽງຖັງກາສ, ອຸປະກອນ ແລະ ແລ່ນສະຫຼັບເຂົ້າອອກກັບພວກຂ້ອຍທຸກຮອບເຂົ້າອອກຖ້ຳເກືອບໝົດມື້ ໃນເສັ້ນທາງທີ່ທັງແຄບ, ທັງມືດ, ທັງມື່ນ ແລະ ຕ້ອງໃຊ້ແຮງມະຫາສານທຸກກ້າວ, ໂດຍສະເພາະໃນຈຸດທີ່ອາກາດມີຈຳກັດ. ການເໜັງຕີງຕົວແຕ່ລະຄັ້ງບໍ່ຕ່າງຫຍັງກັບການຝືນຮ່າງກາຍຂອງຕົນເອງ. ມື້ນີ້, ຫຼັງຈາກພາຂ້ອຍກັບອອກມາຈາກທາງໃນຖ້ຳ, ນ້ອງເຂົ່າຊຸດລົງຕໍ່ໜ້າທີມດ້ວຍຄວາມອ່ອນເພຍ. ພາບນັ້ນເຮັດໃຫ້ຂ້ອຍຮູ້ວ່າ ພາລະກິດລະດັບໂລກແບບນີ້ບໍ່ໄດ້ສຳເລັດຍ້ອນຄົນໃດຄົນໜຶ່ງ, ແຕ່ເກີດຈາກຫົວໃຈດວງນ້ອຍໆຂອງຄົນທຳມະດາຫຼາຍຮ້ອຍຄົນທີ່ພ້ອມຢືນຢັດເພື່ອຊີວິດຂອງຄົນອື່ນ. ເດັກນ້ອຍເຫຼົ່ານີ້ອາດບໍ່ມີຕຳແໜ່ງ, ບໍ່ມີຊື່ສຽງ, ບໍ່ມີແມ້ແຕ່ອຸປະກອນດີໆຄືກັບທີມກູ້ໄພມືອາຊີບ, ແຕ່ພວກເຂົາມີສິ່ງທີ່ສຳຄັນທີ່ສຸດ ຄືຄວາມເມດຕາ ແລະ ສັດທາໃນຄຸນຄ່າຂອງຊີວິດ. ຍັງມີອີກຫຼາຍຄົນທີ່ເປັນຄືກັບມົດງານໂຕນ້ອຍໆ ຄອຍປະຄອງພາລະກິດນີ້ຢູ່ເບື້ອງຫຼັງ ແລະ ຂ້ອຍສັນຍາວ່າ ຂ້ອຍຈະຄ່ອຍໆເລົ່າເລື່ອງລາວຂອງພວກເຂົາໃຫ້ທຸກຄົນໄດ້ຮູ້ຈັກ.